ເຈົ້າ ແລະ ນອກຈາກນັ້ນກໍຍັງໄດ້ມີການເລືອກຕັ້ງທີ່ສຳຄັນ, ນັ້ນກໍຄືການເລືອກຕັ້ງປະທານ ແລະ ຮອງປະທານປະເທດ, ເຊິ່ງການເລືອກຕັ້ງປະທານປະເທດແມ່ນທ່ານ ທອງລຸນ ສີສຸລິດ ເປັນປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຖືວ່າເປັນສະໄໝທີສອງ ແລະ ຮອງປະທານປະເທດກໍແມ່ນທ່ານນາງ ວຽງທອງ ສີພັນດອນ ໄດ້ຮັບເລືອກຕັ້ງເປັນປະທານປະເທດໃນສະໄໝນີ້. ຂໍອະໄພທ່ານຜູ້ຊົມ, ທ່ານນາງ ວຽງທອງ ສີພັນດອນ ໄດ້ຮັບເລືອກເປັນຮອງປະທານປະເທດ. ເຈົ້າ. ເຈົ້າ ແລະ ນອກຈາກນັ້ນກໍຍັງໄດ້ເລືອກຕັ້ງເອົານາຍົກລັດຖະມົນຕີ, ເຊິ່ງຜົນການເລືອກຕັ້ງເມື່ອວານນີ້ກໍຄື ທ່ານ ສອນໄຊ ສີພັນດອນ ຍັງໄດ້ດຳລົງຕຳແໜ່ງນາຍົກລັດຖະມົນຕີອີກໜຶ່ງສະໄໝ ແລະ ຖັດຈາກນັ້ນກໍໄດ້ມີການເລືອກຕັ້ງເອົາຮອງນາຍົກລັດຖະມົນຕີຫົກທ່ານດ້ວຍກັນ, ໃນນັ້ນມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ, ທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງຍຸຕິທຳ, ທ່ານ ທອງສະລິດ ມັງໜໍ່ເມກ ເປັນຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ພົນເອກ ຄຳລຽງ ອຸທະໄກສອນ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງປ້ອງກັນປະເທດ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການເງິນ ແລະ ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ. ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ທາງດ້ານໃນຫ້ອງປະຊຸມ ຖືວ່າຄະນະປະທານກໍເດີນທາງມາເຖິງເປັນທີ່ຮຽບຮ້ອຍແລ້ວ. ຕໍ່ໄປເຊີນທ່ານຕິດຕາມຮັບຊົມບັນຍາກາດສົດທາງດ້ານໃນຫ້ອງປະຊຸມ. ຂໍອະນຸຍາດທ່ານປະທານ ຂໍກວດກາຈຳນວນຄົນຄືນເນາະ ເພາະວ່າຍັງມີຫຼາຍທ່ານເຂົ້າມາໃໝ່. ຂໍເຊີນບັນດາທ່ານກະກຽມສະເໜີຕົວ. ເຊີນສະເໜີຕົວ. ລວມຈຳນວນ ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າເຂົ້າຮ່ວມກອງປະຊຸມສຳລັບຕອນເຊົ້າມື້ນີ້ ມີຈຳນວນ 169 ທ່ານ, ເທົ່າກັບ 96.57%, ຂາດຫົກທ່ານ, ເທົ່າກັບ 3.43%. ຂໍຂອບໃຈ. ຂໍຂອບໃຈທາງຫົວໜ້າກອງເລຂາ. ຂໍຮຽນທາງທ່ານລັດຖະມົນຕີ, ທ່ານນາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ແລະ ຕາງໜ້າທາງຄະນະລັດຖະບານເນາະ, ສະມາຊິກລັດຖະບານຈຳນວນໜຶ່ງ. ມື້ນີ້ໂດຍໄດ້ຮັບການມອບໝາຍຈາກທ່ານປະທານສະພາແຫ່ງຊາດ, ຂ້າພະເຈົ້າຈະເປັນປະທານກອງປະຊຸມໃນຄາບເຊົ້ານີ້. ສະນັ້ນກໍຂໍເລີ່ມເຂົ້າວຽກຂອງພວກເຮົາເລີຍເນາະ. ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ມື້ນີ້ພວກເຮົາຈະໄດ້ພິຈາລະນາໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ. ປະຕິບັດຕາມວາລະກອງປະຊຸມ, ພວກເຮົາຈະໄດ້ພິຈາລະນາຮັບຮອງເອົາວຽກຂອງລັດຖະບານ. ສະນັ້ນຕໍ່ໄປນີ້, ຂ້າພະເຈົ້າຂໍເຊີນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ ຂຶ້ນລາຍງານກ່ຽວກັບການພິຈາລະນາຮັບຮອງດ້ານຫຼັກການໂຄງການລົງທຶນກໍ່ສ້າງທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວ-ຫວຽດນາມ ໂດຍຮູບແບບ BOT. ຂໍເຊີນໃຊ້ເວລາ 40 ນາທີ. ຂໍເຊີນ. ຂໍຮຽນທ່ານປະທານ, ຄະນະປະທານ, ຮຽນທ່ານນາຍົກລັດຖະມົນຕີ, ບັນດາທ່ານສະມາຊິກສະພາ, ສະມາຊິກລັດຖະບານ, ຂໍສະແດງຄວາມນັບຖືມາຍັງບັນດາທ່ານສະມາຊິກສະພາແຫ່ງຊາດ. ໂດຍປະຕິບັດຕາມການມອບໝາຍຂອງທ່ານນາຍົກລັດຖະມົນຕີ, ຂ້າພະເຈົ້າໃນນາມຄະນະປະທານກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງລົດໄຟລາວ-ຫວຽດນາມ ຂໍຕາງໜ້າລັດຖະບານເພື່ອລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ກ່ຽວກັບໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຊ່ວງທີ 1 ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາ ໝູຢາ ຊາຍແດນລາວ-ຫວຽດນາມ ເຊິ່ງມີໄລຍະທາງທັງໝົດ 147 ກິໂລແມັດ ໃນຮູບແບບ BOT ດັ່ງນີ້. ສະພາບລວມ, ໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຖືເປັນໂຄງການຍຸດທະສາດທີ່ສຳຄັນທາງດ້ານການເຊື່ອມໂຍງ, ເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 2026-2030 ເຊິ່ງເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ແລະ ໄດ້ຖືກບັນຈຸເຂົ້າໃນໂຄງການບຸລິມະສິດຂອງກອງປະຊຸມຮ່ວມມືທະວິພາຄີລະຫວ່າງລັດຖະບານລາວ ແລະ ຫວຽດນາມ ແຕ່ປີ 2021 ເປັນຕົ້ນມາ. ພ້ອມທັງສອດຄ່ອງກັບແຜນການເຊື່ອມໂຍງແລວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍການພັດທະນາຈາກປະເທດທີ່ບໍ່ມີຊາຍແດນຕິດທະເລ ກາຍເປັນປະເທດຈຸດໃຈກາງເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ຜ່ານມາ, ກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໄດ້ປຶກສາຫາລື ແລະ ພິຈາລະນາກ່ຽວກັບໂຄງການດັ່ງກ່າວ, ເຊິ່ງລັດຖະບານໄດ້ເຫັນດີຮັບຮອງດ້ານຫຼັກການ. ພ້ອມນັ້ນກໍໄດ້ລາຍງານຕໍ່ກອງປະຊຸມກົມການເມືອງ ຄະນະເລຂາທິການສູນກາງພັກ ຄັ້ງວັນທີ 15 ມັງກອນ 2026 ທີ່ຜ່ານມານີ້ ແລະ ໄດ້ຮັບການຕົກລົງເຫັນດີ ແລະ ກົມການເມືອງ ຄະນະເລຂາທິການສູນກາງພັກກໍໄດ້ມີທິດຊີ້ນຳບາງບັນຫາແລ້ວ. ສະນັ້ນ, ເພື່ອເປັນການອຳນວຍຄວາມສະດວກໃຫ້ແກ່ໂຄງການດັ່ງກ່າວ ໄດ້ດຳເນີນການຈັດຕັ້ງປະຕິບັດ, ລັດຖະບານຈຶ່ງໄດ້ສະເໜີມາຍັງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເພື່ອຮັບຮອງໃນດ້ານຫຼັກການ. ໂຄງການທາງລົດໄຟລາວ-ຫວຽດນາມ ເລີ່ມຈາກນະຄອນຫຼວງວຽງຈັນ ຫາທ່າເຮືອວຸງອ່າງ ສສ ຫວຽດນາມ ມີໄລຍະຍາວທັງໝົດ 562 ກິໂລແມັດ, ເຊິ່ງໃນນັ້ນແບ່ງອອກເປັນສາມຊ່ວງດັ່ງນີ້. ຊ່ວງທີ 1 ເອີ້ນວ່າ 1A ເນາະ, ແຕ່ຕົວເມືອງທ່າແຂກຫາໝູຢາ ຊາຍແດນລາວ-ຫວຽດນາມ ມີຄວາມຍາວ 147 ກິໂລແມັດ, ເຊິ່ງໄດ້ເລີ່ມຈາກການເຊັນສັນຍາ ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ກັບບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ເພື່ອສຶກສາສຳຫຼວດ ແລະ ອອກແບບລະອຽດໂຄງການ ຕັ້ງແຕ່ວັນທີ 15 ຕຸລາ 2019. ຊ່ວງທີ 2 ເອີ້ນວ່າ 1B ແຕ່ໝູຢາ ແຂວງກວາງບິງ ຫາທ່າເຮືອວຸງອ່າງ ແຂວງຮາຕິງ ເຊິ່ງມີໄລຍະຄວາມຍາວ 103 ກິໂລແມັດ. ບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ກັບບໍລິສັດຫຸ້ນສ່ວນກຸ່ມເດວກາຂອງຫວຽດນາມ ຕັ້ງແຕ່ວັນທີ 28 ຕຸລາ 2022 ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ, ເຊິ່ງປັດຈຸບັນກຳລັງດຳເນີນບັນດາຂະບວນການອະນຸມັດ, ຂໍອະນຸມັດໃນ ສສ ຫວຽດນາມ ຕາມລະບຽບຫຼັກການ. ຊ່ວງທີ 3 ແຕ່ວ່າເປັນຊ່ວງທີ 2 ເນາະ, ສືບຕໍ່ແຕ່ນະຄອນຫຼວງວຽງຈັນ ຫາຕົວເມືອງທ່າແຂກ ແຂວງຄຳມ່ວນ ເຊິ່ງມີໄລຍະທາງຍາວ 312.8 ກິໂລແມັດ. ອັນນີ້ລະແມ່ນມີການໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ປິໂຕຣລຽມເທຣດດິງມະຫາຊົນ ຄັ້ງວັນທີ 29 ມິຖຸນາ 2022 ເຊິ່ງປັດຈຸບັນນີ້ MOU ດັ່ງກ່າວກໍໄດ້ສິ້ນສຸດແລ້ວ, ແຕ່ວ່າລັດຖະບານກໍໄດ້ມີການຕົກລົງໃຫ້ບໍລິສັດນັ້ນສືບຕໍ່ MOU ເພື່ອສຶກສາໂຄງການດັ່ງກ່າວ ເພື່ອໃຫ້ມີເວລາພຽງພໍໃນການສຶກສາໂຄງການດັ່ງກ່າວ. ອັນທີສອງ ຄວາມຄືບໜ້າຂອງໂຄງການຕັ້ງແຕ່ເລີ່ມຕົ້ນມາຮອດປັດຈຸບັນ. ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຄົ້ນຄວ້າຮ່າງສັນຍາຮ່ວມກັບຂະແໜງການກ່ຽວຂ້ອງຂອງລັດຖະບານ ເປັນຕົ້ນແມ່ນກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການເງິນ, ກະຊວງຍຸຕິທຳ, ສະພາແຫ່ງຊາດ, ກະຊວງປ້ອງກັນຄວາມສະຫງົບ, ທະນາຄານແຫ່ງ ສປປ ລາວ ແລະ ອຳນາດການປົກຄອງແຂວງຄຳມ່ວນເນາະ, ຖືວ່າໄດ້ມີການປຶກສາຫາລືກ່ຽວກັບບັນຫາລະອຽດຕ່າງໆ ກັບກະຊວງຂະແໜງການ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ. ພ້ອມດຽວກັນກໍໄດ້ມີການແຕ່ງຕັ້ງຄະນະກຳມະການຕ່າງໆ ເພື່ອຊຸກຍູ້ ແລະ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດໂຄງການ ດັ່ງນີ້ເນາະ. ໜຶ່ງ ລັດຖະບານໄດ້ມີການແຕ່ງຕັ້ງຄະນະຊີ້ນຳລະດັບຊາດ ໂຄງການ ໂຄງການກໍ່ສ້າງທາງລົດໄຟລາວຫວຽດນາມເນາະ ຕັ້ງແຕ່ເດືອນພະຈິກປີ 2025 ປີຜ່ານມາ. ສອງ ໄດ້ແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເຈລະຈາຮ່າງສັນຍາ ຖືວ່າຄະນະເຈລະຈາສັນຍາຫັ້ນແຫຼະ ອັນນີ້ກໍມີການແຕ່ງຕັ້ງແລ້ວ ຫວ່າງເດືອນກຸມພາທີ່ຜ່ານມາ. ສາມ ໄດ້ແຕ່ງຕັ້ງຄະນະເຮັດວຽກຮ່ວມລະຫວ່າງຂະແໜງການໂຍທາທິການ ແລະ ຂົນສົ່ງ ກັບບໍລິສັດ ເປໂຕຣລຽມເທຣດດິງລາວມະຫາຊົນເນາະ. ອັນນີ້ກໍຫວ່າງເດືອນກຸມພາທີ່ຜ່ານມາ ກໍໄດ້ມີແຕ່ງຕັ້ງຄະນະເຮັດວຽກຮ່ວມກັນ ເພື່ອຕິດຕາມການຈັດຕັ້ງປະຕິບັດໂຄງການ. ຜ່ານການສຶກສາທາງດ້ານເຕັກນິກ, ສັງຄົມ, ສິ່ງແວດລ້ອມ ແລະ ການຄົ້ນຄວ້າແຫຼ່ງທຶນ ໄດ້ມີຜົນສຳເລັດດັ່ງນີ້. ທີໜຶ່ງ ທາງດ້ານເສດຖະກິດເຕັກນິກ, ໂຄງການໄດ້ຖືກຮັບຮອງບົດທົບທວນຄືນການສຶກສາຄວາມເປັນໄປໄດ້ ຫຼືວ່າ FS ທາງດ້ານເສດຖະກິດເຕັກນິກໂຄງການສຳເລັດແລ້ວເນາະ ຕັ້ງແຕ່ເດືອນສິງຫາປີ 2022 ທີ່ຜ່ານມາພຸ້ນ. ໄດ້ຖືກຮັບຮອງຜົນສຳເລັດການອອກແບບວິສະວະກຳໃນເບື້ອງຕົ້ນ ຫຼືວ່າ Pre-FEED ຂອງການສຳຫຼວດອອກແບບຂອງໂຄງການນະ ກໍສຳເລັດແລ້ວໃນທ້າຍປີ 2025 ທີ່ຜ່ານມາ. ໂຄງການໄດ້ມີການສຶກສາເນາະວ່າ ຄາດຄະເນວ່າໂຄງການມີອັດຕາຜົນຕອບແທນ ຫຼືວ່າ Project IRR ນັ້ນ ປະມານ 7.1% ແລະ Equity ວ່າ IRR 11.2% ແລະ ມີໄລຍະເວລາຂອງການຄືນທຶນ 14 ປີ. ລາງລົດໄຟເປັນລາງມາດຕະຖານເນາະ 1.435 ແມັດ ເຊິ່ງເປັນຂະໜາດດຽວກັບທາງລົດໄຟດ່ວນລາວຈີນ ຂອງໂຄງການລາວຈີນຫັ້ນ. ນຳໃຊ້ເຕັກໂນໂລຊີຂອງສາກົນ. ເປົ້າໝາຍການນຳໃຊ້ແມ່ນຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າຈາກພາຍໃນປະເທດເນາະ ຈາກລາວໄປຕ່າງປະເທດ ຫຼືວ່າເປັນສົ່ງສິນຄ້າຜ່ານແດນຈາກປະເທດທີສາມ ຜ່ານລາວໄປອີກປະເທດທີສາມ. ຄວາມໄວໃນການອອກແບບຂອງການຂົນສົ່ງແມ່ນ 150 ກິໂລແມັດຕໍ່ຊົ່ວໂມງ. ອັນນີ້ແມ່ນສຳລັບຄົນໂດຍສານເນາະ, ສຳລັບສິນຄ້າລະແມ່ນປະມານ 80 ກິໂລແມັດຕໍ່ຊົ່ວໂມງ. ການສຶກສາທາງດ້ານສິ່ງແວດລ້ອມເນາະ, ໂຄງການດັ່ງກ່າວມີໄລຍະທາງ 147 ກິໂລແມັດ, ມີເຂດສະຫງວນແລວທາງລົດໄຟເບື້ອງລະ 50 ແມັດ ຄືກັນກັບມາດຖານຂອງທາງລົດໄຟລາວຈີນຫັ້ນແຫຼະ. ແຕ່ວ່າອີງໃສ່ສະພາບພູມສັນຖານຂອງແຂວງຄຳມ່ວນຫັ້ນເນາະ, ບາງຊ່ວງນີ້ຈະໄດ້ສະຫງວນພຽງແຕ່ 20 ແມັດເນາະ, ເນື່ອງຈາກວ່າມັນເປັນເຂດພູຜາແດ່. ແລ້ວກໍເນື່ອງຈາກວ່າຢາກໃຫ້ຖືກລະບົບ, ບາງບ່ອນມັນກໍຖືກກະທົບຕໍ່ສາມປະເພດປ່າ. ໂຄງການກວມເອົາສີ່ຕົວເມືອງ ເຊັ່ນ ເມືອງທ່າແຂກ ໄລຍະ 26 ກິໂລແມັດ, ເມືອງມະຫາໄຊ 36 ກິໂລແມັດ, ເມືອງຍົມມະລາດ 63 ກິໂລແມັດ ແລະ ເມືອງບົວລະພາ 22 ກິໂລແມັດ. ກວມເນື້ອທີ່ທັງໝົດແມ່ນ 1,628.40 ເຮັກຕາ, ກວມ 48 ບ້ານ, 2,210 ຄອບຄົວ ແລະ ມີຕອນດິນ 3,148 ຕອນ. ໂຄງການດັ່ງກ່າວໄດ້ຮັບຮອງມູນຄ່າການຊົດເຊີຍແລ້ວເນາະ ຕາມມະຕິຂອງຄະນະປະຈຳສະພາປະຊາຊົນແຂວງຄຳມ່ວນ ຕັ້ງແຕ່ 2025 ທີ່ຜ່ານມາ ແລະ ຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການນຳໃຊ້ນະໂຍບາຍວ່າດ້ວຍການທົດແທນຄ່າເສຍຫາຍເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ. ນອກຈາກນັ້ນ ຍັງໄດ້ມີການຮັບຮອງວຽກງານສິ່ງແວດລ້ອມດັ່ງນີ້: ໜຶ່ງ ໄດ້ຮັບຮອງເອົາບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ໂຕນີ້ກໍສຳເລັດແລ້ວໃນຕົ້ນປີນີ້ເນາະ ເດືອນມັງກອນ 2026 ນີ້, ໄດ້ຢັ້ງຢືນກ່ຽວກັບແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ. ແຜນດັ່ງກ່າວນີ້ກໍໄດ້ຮັບຮອງເອົາແລ້ວເນາະ ປີນີ້ລະ ເດືອນໜຶ່ງ ໄດ້ຮັບການຢັ້ງຢືນວຽກງານຜົນກະທົບຕໍ່ປ່າໄມ້ ໂດຍກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມເນາະ ໃນທ້າຍປີ 2025 ເຊິ່ງຈະຕ້ອງໄດ້ດຳເນີນການຂໍອະນຸມັດຫັນປ່ຽນດິນປ່າໄມ້ແບບຖາວອນ ຈຳນວນ 627,062 ເຮັກຕາ, ໂອ້ ຂໍໂທດ 627.62 ເຮັກຕາ ແລະ ປູກທົດແທນຄືນ 609.61 ເຮັກຕາ ຕາມລະບຽບຫຼັກການ. ສາມ ທາງດ້ານການລະດົມທຶນ ແລະ ຄູ່ຮ່ວມພັດທະນາ ຫຼື ຄູ່ຮ່ວມມືໃນການລົງທຶນນັ້ນ ໄດ້ມີການລະດົມທຶນຈາກສາກົນ, ຈາກບັນດາສະຖາບັນການເງິນຊັ້ນນຳຕ່າງໆ ທັງພາຍໃນ ແລະ ຕ່າງປະເທດ ແລະ ລວມທັງອາຊີ ແລະ ສະຫະພາບຢູໂຣບ ແລະ ອາເມລິກາ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ວ່າດ້ວຍການຮ່ວມມືກັບບັນດາບໍລິສັດລັດວິສາຫະກິດຂະໜາດໃຫຍ່ຈາກ ສ ເກົາຫຼີ ທີ່ມີຄວາມຊ່ຽວຊານ ແລະ ເປັນມືອາຊີບໃນການພັດທະນາພື້ນຖານໂຄງລ່າງ, ການອອກແບບ, ການກໍ່ສ້າງ, ການບໍລິການ ແລະ ການບູລະນະຮັກສາທາງລົດໄຟເນາະ. ໃນຈຸດນີ້ນີ້ກະແມ່ນແທ້ ຂ້າພະເຈົ້າເອງກະໄດ້ຕາງໜ້າລັດຖະບານ ໄດ້ມີການຮ່ວມໃນບັນດາກິດຈະກຳເພື່ອໂຄສະນາດຶງດູດການລົງທຶນຈາກຜູ້ໃຫ້ທຶນ ກໍຄືສະຖາບັນການເງິນຂອງສາກົນ ລວມທັງຢູ່ ສສ ເກົາຫຼີເນາະ, ໂດຍສະເພາະໃນໄລຍະການຢ້ຽມຢາມທາງລັດຖະກິດຂອງປະທານປະເທດພວກເຮົາໃນທ້າຍປີ 2025 ທີ່ຜ່ານມານີ້ ກໍໄດ້ມີການຈັດສຳມະນາ ໄດ້ມີການເຊັນ MOU ຈັບມືກັບຫຼາຍບັນດາບໍລິສັດຍັກໃຫຍ່, ບໍລິສັດທີ່ຄຸ້ມຄອງລົດໄຟ, ທະນາຄານ Exim Bank ຂອງ ສ ເກົາຫຼີ ແລ້ວກະບັນດາ ກັບບໍລິສັດບໍລິຫານຄຸ້ມຄອງລົດໄຟຂອງ ສ ເກົາຫຼີ. ສະນັ້ນ ອັນນີ້ມີຄວາມຄືບໜ້າຫຼາຍ. ອັນທີສີ່ ຜົນປະໂຫຍດທີ່ຈະໄດ້ຮັບຈາກໂຄງການມີຫຍັງແດ່? ອີງຕາມຜົນການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ເຫັນວ່າໂຄງການຈະສ້າງຜົນປະໂຫຍດໃຫ້ແກ່ເສດຖະກິດຂອງ ສປປ ລາວ ດັ່ງນີ້. ໜຶ່ງ, ອຳນວຍຄວາມສະດວກໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ສ້າງລາຍຮັບຈາກການຂົນສົ່ງໄດ້ຫຼາຍກວ່າ 32.6 ຕື້ໂດລາສະຫະລັດ. ອັນນີ້ແມ່ນຕົວເລກທີ່ວ່າຄາດຄະເນວ່າພວກເຮົາຊິໄດ້ຫຍັງແດ່. ສອງ, ຈະສາມາດປະຢັດເວລາ ຄິດເປັນມູນຄ່າໄດ້ເຖິງ 2.79 ຕື້ໂດລາສະຫະລັດເນາະ. ອັນນີ້ພວກເຮົາມາເບິ່ງວ່າແລວເສດຖະກິດຕາເວັນອອກຕາເວັນຕົກ, ການຂົນສົ່ງສິນຄ້າ ຈາກຕົວຢ່າງວ່າຈາກໄທຜ່ານລາວໄປຫວຽດນາມ ຫຼືວ່າຜ່ານລາວໄປຫວຽດນາມ ອອກທ່າເຮືອຫວຽດນາມໄປສູ່ຈີນ, ຍີ່ປຸ່ນ, ເກົາຫຼີ, ຖືວ່າຖ້າພວກເຮົາມາຄິດໄລ່ໄລຍະທາງແລ້ວ ຈະແມ່ນສັ້ນທີ່ສຸດ, ປະຢັດນັ້ນ ຄິດໄລ່ເປັນມູນຄ່າຈະອອກເປັນຈັ່ງຊັ້ນ. ສາມ, ປະຢັດຄ່າບຳລຸງຮັກສາເຖິງ 12.68 ຕື້ໂດລາສະຫະລັດເນາະ. ການປ້ອງກັນ ແລະ ຫຼຸດອຸບັດຕິເຫດໄດ້ຫຼາຍກວ່າ 725 ລ້ານໂດລາສະຫະລັດ. ມູນຄ່າຫຼຸດມົນລະພິດ 1.73 ຕື້ໂດລາສະຫະລັດ. ມູນຄ່າທາງດ້ານເສດຖະກິດສັງຄົມ 21.99 ຕື້ໂດລາສະຫະລັດ. ຜົນປະໂຫຍດທາງດ້ານອື່ນໆເນາະ ປະມານ 3.79 ຕື້ໂດລາສະຫະລັດ. ຜົນປະໂຫຍດທັງໝົດທີ່ລັດຖະບານຈະໄດ້ຮັບແມ່ນປະມານ 76.33 ຕື້ໂດລາສະຫະລັດ. ປະລິມານຂົນສົ່ງຜູ້ໂດຍສານຈາກປີ 2030 ເຊິ່ງເປັນປີທີ່ພວກເຮົາຄາດວ່າໂຄງການຈະສຳເລັດ ແລະ ດຳເນີນການເປີດນຳໃຊ້ລົດໄຟຫັ້ນ ຕັ້ງແຕ່ປີ 2030 ເປັນຕົ້ນໄປ ຈະເພີ່ມຂຶ້ນຈາກຈຳນວນ 853 ຄົນຕໍ່ມື້ ແລະ ມາເປັນ 10,133 ຄົນຕໍ່ມື້ ຕັ້ງແຕ່ເອີ້ນວ່າຈາກ 2030 ຫາ 2050 ໃນໄລຍະ 20 ປີ ຈຳນວນຄົນທີ່ຊົມໃຊ້ ຄືວ່າຄົນໂດຍສານທີ່ຊົມໃຊ້ລົດໄຟຈະເພີ່ມຂຶ້ນຫຼາຍເທົ່າໂຕ. ປະລິມານການຂົນສົ່ງສິນຄ້າຈາກປີ 2030 ເນາະ ເຊິ່ງຄາດວ່າຈະມີໃນຈຳນວນ 5,079 ໂຕນຕໍ່ມື້, ຖ້າວ່າຮອດປີ 2050 ຈະບັນລຸເຖິງ 47,133 ໂຕນຕໍ່ມື້ເນາະ. ອັນນີ້ພວກເຮົາຊິເຫັນວ່າການຄາດຄະເນກ້າວກະໂດດຂັ້ນໃນການຂົນສົ່ງສິນຄ້າ ສາມາດສ້າງວຽກເຮັດງານທຳ ໄລຍະກໍ່ສ້າງນີ້ປະມານ 3,000 ຫາ 6,500 ຄົນເນາະ ຫຼືວ່າວຽກງານ ສາມາດສ້າງວຽກເຮັດງານທຳໃນໄລຍະການດຳເນີນງານໄດ້ປະມານ 10,000 ເຖິງ 25,000 ຄົນ. ອັນນັ້ນແມ່ນໝາກຜົນທີ່ຄາດຄະເນວ່າໂຄງການນັ້ນຈະນຳມາສູ່ປະເທດຊາດຂອງພວກເຮົາເນາະ. ລະແວງສາມ ຂ້າພະເຈົ້າຢາກຂໍລາຍງານໜ້ອຍໜຶ່ງ ສະພາບຂອງການເຈລະຈາສັນຍາສຳປະທານນີ້ ເຊິ່ງປັດຈຸບັນນີ້ກໍໄດ້ມີການດຳເນີນການເຈລະຈາ ເພາະວ່າລັດຖະບານໄດ້ແຕ່ງຕັ້ງຄະນະເຈລະຈາຮ່ວມກັບບໍລິສັດ ໄດ້ປຶກສາຫາລືແລ້ວ ສັນຍາ CA ຫັ້ນ. ສະນັ້ນ ການທີ່ລັດຖະບານມາສະເໜີຜ່ານສະພານີ້ ເພື່ອໃຫ້ສະພາພິຈາລະນາ ໃຫ້ອະນຸມັດແກ່ລັດຖະບານໃນດ້ານຫຼັກການ, ສ່ວນລາຍລະອຽດຕ່າງໆ ລັດຖະບານຈະໄດ້ມີການເຈລະຈາລົງເລິກຕື່ມອີກເນາະ. ຜົນການເຈລະຈາມີດັ່ງນີ້ເນາະ, ຊື່ໂຄງການ, ໂຄງການທາງລົດໄຟແຕ່ຫົວເມືອງທ່າແຂກ ແຂວງຄຳມ່ວນ ຫາໝູ່ຢາ ຊາຍແດນລາວຫວຽດນາມ, ເຊິ່ງມີໄລຍະທາງຄືຂ້າພະເຈົ້າເວົ້າໄປຫັ້ນລະ ແມ່ນ 147 ກິໂລແມັດ. ຄູ່ສັນຍາແມ່ນລັດຖະບານແຫ່ງ ສປປ ລາວ ຕາງໜ້າໂດຍຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບບໍລິສັດທາງລົດໄຟລາວຫວຽດນາມຈຳກັດເນາະ, ບໍລິສັດໂຄງການ. ຜູ້ພັດທະນາແມ່ນບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ຫຼືວ່າ ເປໂຕຣເທຣດ. ຮູບແບບການລົງທຶນ, ກໍ່ສ້າງ, ດຳເນີນງານ ແລະ ມອບໂອນ ຫຼືວ່າສິ່ງທີ່ພວກເຮົາຮູ້ກັນໂດຍຄຳສັບຫຍໍ້ກໍແມ່ນ BOT. ຄາດຄະເນມູນຄ່າການລົງທຶນທັງໝົດລະແມ່ນ 1.339 ລ້ານໂດລາສະຫະລັດເນາະ. ອາຍຸສຳປະທານ 50 ປີ ນັບແຕ່ມື້ໃຫ້ການບໍລິການເປັນຕົ້ນໄປ ຫຼືວ່າ COD ຫັ້ນ ແລ້ວກໍສາມາດສະເໜີຄຳຮ້ອງການຂໍຕໍ່ອາຍຸສຳປະທານ ກ່ອນມື້ສິ້ນສຸດສັນຍາສຳປະທານ 3 ປີ. ການຍົກເລີກກໍລະນີເງື່ອນໄຂທີ່ຕ້ອງປະຕິບັດກ່ອນບໍ່ຖືກປະຕິບັດເນາະ. ການກຳນົດໄລຍະເວລາສຳລັບວຽກງານກະກຽມ, ການລະດົມທຶນ, ວຽກງານກໍ່ສ້າງ ລວມທັງໝົດ 10 ປີ, ເຊິ່ງເປັນໄລຍະເວລາທີ່ລັດຖະບານ ແລະ ບໍລິສັດໂຄງການກະກຽມເງື່ອນໄຂທີ່ຈະຕ້ອງປະຕິບັດກ່ອນໃຫ້ສຳເລັດ. ກໍລະນີບໍ່ສາມາດສຳເລັດຕາມກຳນົດເວລາສັນຍາສະບັບດັ່ງກ່າວຈະຖືກຍົກເລີກຕາມເຫດຜົນສົມຄວນ ແລະ ເງື່ອນໄຂຕົວຈິງ ບົນພື້ນຖານການປຶກສາຫາລືຂອງສອງຝ່າຍ. ການກຳນົດລາຄາປີ້ໂດຍສານ ແລະ ຄ່າທຳນຽມ ສຳລັບຕົວນີ້ນີ້ແມ່ນຈະໄດ້ສືບຕໍ່ປຶກສາຫາລືໃນເອກະສານຊ້ອນທ້າຍ ເພື່ອໃຫ້ພາກສ່ວນກ່ຽວຂ້ອງໄດ້ໃຊ້ເວລາເພື່ອພິຈາລະນາ. ອັນນີ້ນີ້ໝາຍຄວາມວ່າ ສັນຍາ CA ນີ້ ທີ່ເບື້ອງລັດຖະບານໄດ້ປຶກສາຫາລືກັບບໍລິສັດຫັ້ນ ເອີ້ນວ່າເຈລະຈາສັນຍາ, ແຕ່ວ່າໃນສັນຍາສຳປະທານນັ້ນ ມັນຍັງມີເອກະສານຊ້ອນທ້າຍອີກທັງໝົດ 29 ສະບັບ. ສະນັ້ນ 29 ສະບັບນີ້ ພວກເຮົາຍັງບໍ່ທັນ ຄະນະເຈລະຈາຍັງບໍ່ທັນໄດ້ລົງເລິກເນາະ, ມີແຕ່ວ່າຂໍໃຫ້ສະພາພິຈາລະນາໃຫ້ອະນຸມັດໃຫ້ລັດຖະບານໃນການເຊັນສັນຍາສຳປະທານນີ້ ໃນຮູບແບບລັກສະນະມີເງື່ອນໄຂ, ມີເງື່ອນໄຂຫັ້ນ ບົນພື້ນຖານວ່າລັດຖະບານຈະໄດ້ເຈລະຈາລົງລາຍລະອຽດໃນເອກະສານຊ້ອນທ້າຍທັງໝົດ 29 ສະບັບຫັ້ນ ທີ່ວ່າຈະຕ້ອງໄດ້ລົງເລິກ, ມັນຕ້ອງໄດ້ໃຊ້ເວລາໃນການພິຈາລະນາ. ການແກ້ໄຂຂໍ້ຂັດແຍ່ງ ໃນສັນຍາໄດ້ລະບຸ ກໍລະນີທີ່ມີຂໍ້ຂັດແຍ່ງ ແລະ ມີຂະບວນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີເນາະ. ຫາກໃນກໍລະນີທີ່ບໍ່ສາມາດແກ້ໄຂຂໍ້ຂັດແຍ່ງໂດຍການປຶກສາຫາລືກັນແບບສັນຕິວິທີ, ຄູ່ສັນຍາທັງສອງຈະແກ້ໄຂຂໍ້ຂັດແຍ່ງຕາມຂະບວນການພາຍໃນ ຫຼື ຜ່ານຄະນະກຳມະການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດຂອງ ສປປ ລາວ ເນາະ. ໃນເບື້ອງຕົ້ນກໍແມ່ນຈະຕ້ອງໃຊ້ຂະບວນການຂອງລາວ, ແຕ່ໃນກໍລະນີທີ່ມີຂໍ້ຂັດແຍ່ງເກີດຂຶ້ນໃນຊ່ວງໄລຍະເວລາທີ່ຜູ້ຮັບສິດສຳປະທານຍັງມີພັນທະພາຍໃຕ້ສັນຍາກູ້ ສັນຍາເງິນກູ້, ຊ່ວງເວລາທີ່ຜູ້ຮັບສິດສຳປະທານຍັງໃຊ້ໜີ້ກູ້ກ່ຽວກັບໂຄງການບໍ່ທັນໝົດເນາະ, ອັນນີ້ຕົວຢ່າງຫັ້ນ ໂດຍບໍ່ສາມາດແກ້ໄຂຂໍ້ຂັດແຍ່ງໄດ້ໂດຍການປຶກສາຫາລືແບບສັນຕິວິທີ, ຄູ່ສັນຍາໃດໜຶ່ງມີສິດສະເໜີຂໍແກ້ໄຂຂໍ້ຂັດແຍ່ງໂດຍຄະນະກຳມະການຕັດສິນຂອງຕ່າງປະເທດ, ເອີ້ນວ່າສູນແກ້ໄຂຂໍ້ຂັດແຍ່ງຂອງນານາຊາດຢູ່ສິງກະໂປຫັ້ນເນາະ. ຖ້າວ່າໃນກໍລະນີວ່າຂໍ້ຂັດແຍ່ງນີ້ເກີດຂຶ້ນໃນໄລຍະທີ່ຄູ່ສັນຍານີ້ ບໍລິສັດບໍ່ສາມາດໃຊ້ໜີ້ໄດ້ ແລະ ມີຂໍ້ຂັດແຍ່ງຫັ້ນ, ສະນັ້ນຈະເປັນລັດຖະບານ ຫຼືວ່າຈະເປັນບໍລິສັດເອງ ສາມາດສະເໜີໃຫ້ແກ້ໄຂຢູ່ໃນລະດັບກົນໄກການໄກ່ເກ່ຍຂອງສາກົນຫັ້ນ ເຊິ່ງມີຫ້ອງການໃຫຍ່ຢູ່ສິງກະໂປ. ສິດໃນການນຳໃຊ້ທີ່ດິນ ແລະ ຄ່າຊົດເຊີຍທີ່ດິນສຳລັບເຂດແລວທາງລົດໄຟ ແລະ ເຂດພັດທະນາຂອງສະຖານີລົດໄຟ. ອັນນີ້ລະແມ່ນເຫັນດີເປັນເອກະພາບ ຄື ໜຶ່ງ ທີ່ດິນເຂດພັດທະນາສະຖານີລົດໄຟ ແລະ ສອງ ທີ່ດິນແລວທາງລົດໄຟ ທັງສອງຝ່າຍເຫັນດີເປັນເອກະພາບກັນ ໃຊ້ຄຳສັບວ່າ ລັດຖະບານ ສປປ ລາວ ມອບສິດໃຫ້ແກ່ຜູ້ຮັບສິດສຳປະທານນຳໃຊ້ທີ່ດິນດັ່ງລຸ່ມນີ້ ໂດຍບໍ່ມີຄ່າໃຊ້ຈ່າຍ ແລະ ຄ່າເຊົ່າທີ່ດິນ ຕາມການຕົກລົງຂອງສະພາແຫ່ງຊາດ. ການຈັດສັນຍົກຍ້າຍ ແລະ ການຊົດເຊີຍ ຄືລັດຖະບານແຫ່ງ ສປປ ລາວ ຮັບຜິດຊອບອຳນວຍຄວາມສະດວກໃນການຈັດຕັ້ງປະຕິບັດການໂອນທີ່ດິນ, ການມ້າງ, ການຮື້ຖອນ, ການຍົກຍ້າຍ, ການຈັດສັນ ແລະ ການຟື້ນຟູໂຄງການ ໂດຍອີງຕາມເວລາ ແລະ ຄວາມຕ້ອງການຂອງຜູ້ຮັບສິດສຳປະທານ, ໂດຍຄ່າໃຊ້ຈ່າຍທັງໝົດແມ່ນຄວາມຮັບຜິດຊອບຂອງຜູ້ຮັບສິດສຳປະທານ, ກໍຄືວ່າແມ່ນບໍລິສັດເປັນຜູ້ຮັບຜິດຊອບໃນການຊຳລະ ແລະ ຕ້ອງສອດຄ່ອງກັບຂໍ້ຕົກລົງການເວນຄືນທີ່ດິນຕາມການຕົກລົງຂອງສະພາແຫ່ງຊາດເນາະ. ອັນນີ້ເບື້ອງລັດຖະບານນີ້ຈະມີພາລະບົດບາດໃນການອຳນວຍຄວາມສະດວກຕ່າງໆ, ສ່ວນການໃຊ້ຈ່າຍ, ການຊຳລະ, ງົບປະມານໃນການຊຳລະແມ່ນບໍລິສັດເປັນຜູ້ຊຳລະທັງໝົດ. ການຊົດເຊີຍຕໍ່ການຍົກເລີກສັນຍາ ຍ້ອນການລະເມີດສັນຍາຂອງລັດຖະບານ ສປປ ລາວ ຫຼື ຜູ້ຮັບສິດສຳປະທານ. ໃນຈຸດນີ້ເຫັນດີໃຫ້ມີການປັບປຸງ, ເພາະວ່າໃນເບື້ອງຕົ້ນລະແມ່ນທາງບໍລິສັດສະເໜີໃຫ້ລັດຖະບານນີ້ຮັບຜິດຊອບເບິດເນາະ. ສະນັ້ນໄດ້ມີການປຶກສາຫາລື, ໄດ້ມີການເຈລະຈາຄືນວ່າ ເຫັນດີໃຫ້ມີການປັບປຸງເນື້ອໃນ, ກໍໄດ້ປັບປຸງແລ້ວ. ຫາກເກີດມີກໍລະນີລະເມີດສັນຍາໂດຍຜູ້ໄດ້ຮັບສິດສຳປະທານ ແລະ ລັດຖະບານແຫ່ງ ສປປ ລາວ ເລືອກທີ່ຈະຍົກເລີກສັນຍາ, ລັດຖະບານແຫ່ງ ສປປ ລາວ ຈະບໍ່ຕ້ອງຈ່າຍຄ່າການຊົດເຊີຍຍົກເລີກໃຫ້ແກ່ຜູ້ຮັບສິດສຳປະທານ, ແຕ່ຈະຮັບຜິດຊອບທາງດ້ານການເງິນຈຳນວນໜຶ່ງທີ່ຕິດພັນກັບໂຄງການຕາມຄວາມເໝາະສົມ ຕາມແຖວທີ 1 ຂອງເອກະສານຊ້ອນທ້າຍທີ 6. ເຊິ່ງພາຍຫຼັງການເຊັນສັນຍາສຳປະທານ, ທັງສອງຝ່າຍຈະສືບຕໍ່ເຮັດວຽກຮ່ວມກັນ ເພື່ອໃຫ້ມີຄວາມລະອຽດເພີ່ມຕື່ມເນາະ. ອັນນີ້ຄືຂ້າພະເຈົ້າໄດ້ຍົກຂຶ້ນວ່າ ມັນມີທັງໝົດເອກະສານຊ້ອນທ້າຍ 29 ເອກະສານນະ ທີ່ຈະຕ້ອງໄດ້ສືບຕໍ່ເຈລະຈາລົງລາຍລະອຽດ. ການຄຸ້ມຄອງເງິນຕາຕ່າງປະເທດ ແລະ ການເງິນ ໄດ້ຕົກລົງເຫັນດີປັບປຸງເນື້ອໃນຕາມການກຳນົດຂອງທະນາຄານແຫ່ງ ສປປ ລາວ. ກົດໝາຍທີ່ມີຜົນບັງຄັບໃຊ້. ສັນຍາສະບັບນີ້ຈະຖືກຄຸ້ມຄອງ ແລະ ຕີຄວາມໝາຍໂດຍສອດຄ່ອງກັບກົດໝາຍຂອງ ສປປ ລາວ. ສຳລັບພາສາ ແລະ ເອກະສານສຳເນົາຊ້ອນທ້າຍຫຼາຍສະບັບຫັ້ນເນາະ, ອັນນີ້ແມ່ນເຫັນດີປະຕິບັດຕາມທິດຊີ້ນຳຂອງລັດຖະບານ ໂດຍໄດ້ປັບເນື້ອໃນຄື ສັນຍາສະບັບນີ້ລວມທັງບັນດາເອກະສານຊ້ອນທ້າຍເຮັດຂຶ້ນເປັນສອງພາສາ, ສະບັບພາສາລາວ ແລະ ສະບັບເປັນພາສາອັງກິດ, ໂດຍມີຄວາມໝາຍ ແລະ ຄຸນຄ່າເທົ່າທຽມກັນ. ໃນກໍລະນີເນື້ອໃນຂໍ້ຄວາມໃນສະບັບພາສາລາວ ແລະ ສະບັບພາສາອັງກິດບໍ່ກົງກັນ, ໃຫ້ຖືເອົາສະບັບພາສາອັງກິດເປັນຫຼັກ. ບັນດາເອກະສານຊ້ອນທ້າຍຈຳນວນ 19 ສະບັບນີ້ເນາະ ຄືຂ້າພະເຈົ້າໄດ້ຍົກຂຶ້ນມາຫັ້ນແຫຼະ, ມີ 29 ສະບັບ ເອກະສານຊ້ອນທ້າຍນີ້. ອັນນີ້ລະແມ່ນເຫັນດີເປັນເອກະພາບກັນບົນພື້ນຖານຈະສືບຕໍ່ຈັດຕັ້ງປະຕິບັດ ແລະ ເຈລະຈາບັນດາເອກະສານຊ້ອນທ້າຍທັງໝົດ ພາຍຫຼັງທີ່ໄດ້ມີການເຊັນສັນຍາສຳປະທານຮ່ວມກັນ. ເນື່ອງຈາກວ່າບາງເອກະສານຊ້ອນທ້າຍຕິດພັນກັບທາງດ້ານເຕັກນິກສະເພາະ ທີ່ຈະຕ້ອງໄດ້ໃຊ້ເວລາຄົ້ນຄວ້າ ແລະ ເຈລະຈາໃຫ້ລະອຽດຊັດເຈນ ແລະ ເອກະສານຊ້ອນທ້າຍທັງໝົດແມ່ນຈະໄດ້ໃຫ້ສຳເລັດພາຍໃນ 6 ເດືອນ ຕາມທີ່ໄດ້ກຳນົດໄວ້. ອັນນັ້ນແມ່ນ ຂໍໂທດ ອັນນັ້ນແມ່ນລາຍລະອຽດໂດຍສັງເຂບທີ່ຂ້າພະເຈົ້າໄດ້ສະເໜີຕໍ່ບັນດາທ່ານສະມາຊິກສະພາແຫ່ງຊາດເພື່ອພິຈາລະນາ. ສະນັ້ນຂໍ້ສະເໜີນີ້ ເນື່ອງຈາກວ່າໂຄງການພັດທະນາທາງລົດໄຟລາວ-ຫວຽດນາມ ແຕ່ຊ່ວງທ່າແຂກຫາໂມຢາ ເປັນໂຄງການບຸລິມະສິດຕາມແຜນການເສີມຂະຫຍາຍການເຊື່ອມໂຍງເຊື່ອມຈອດລະຫວ່າງລາວ ແລະ ຫວຽດນາມ ກໍຄືແຜນການເຊື່ອມໂຍງພາກພື້ນ ແລະ ສາກົນ, ເຊິ່ງເປັນໂຄງການລົງທຶນຂະໜາດໃຫຍ່, ມີມູນຄ່າການລົງທຶນທີ່ສູງ, ໂດຍເປັນການສະເໜີຂໍພັດທະນາລົງທຶນຈາກພາກເອກະຊົນໃນປະເທດ ທີ່ເປັນບໍລິສັດ ມີຄວາມຈິງໃຈເຮັດແທ້ທຳຈິງ ດ້ວຍການລົງທຶນໃນຮູບແບບ BOT ແລະ ມີຄວາມຈຳເປັນຈະຕ້ອງໄດ້ລະດົມທຶນຈາກສາກົນເຂົ້າມາພັດທະນາໂຄງການດັ່ງກ່າວ. ສະນັ້ນ, ລັດຖະບານຈຶ່ງໄດ້ຄົ້ນຄວ້າ ພື່ອສ້າງເງື່ອນໄຂໃຫ້ໂຄງການດັ່ງກ່າວໄດ້ກ້າວເຂົ້າສູ່ການພັດທະນາໂດຍໄວ, ໂດຍຮູບແບບການເຂົ້າສູ່ການເຊັນສັນຍາແບບມີເງື່ອນໄຂ ເພື່ອເພີ່ມຄວາມເຊື່ອຖື ແລະ ຄວາມໜັກແໜ້ນໃຫ້ແກ່ບໍລິສັດໃນການລະດົມທຶນ ໄປຄຽງຄູ່ກັບການສືບຕໍ່ປະຕິບັດບັນດາໜ້າວຽກທີ່ຍັງບໍ່ທັນສຳເລັດ ຕາມບັນດາເອກະສານຊ້ອນທ້າຍຂອງໂຄງການ. ອີງຕາມມາດຕາ 28 ຂອງກົດໝາຍວ່າດ້ວຍທາງລົດໄຟ, ໂຄງການທາງລົດໄຟຈະຕ້ອງໄດ້ຮັບອະນຸມັດຈາກລັດຖະບານ ແລະ ໄດ້ຮັບການຮັບຮອງຈາກສະພາແຫ່ງຊາດ. ສະນັ້ນ, ຂ້າພະເຈົ້າຈຶ່ງຂໍລາຍງານມາຍັງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ແລະ ກະສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ເພື່ອພິຈາລະນາໃນການສະໜັບສະໜູນແກ່ໂຄງການດັ່ງກ່າວ ເພື່ອໃຫ້ລັດຖະບານໄດ້ເຊັນສັນຍາສຳປະທານ ຫຼືວ່າ CA ຢູ່ໃນກອບແບບລັກສະນະຫຼັກການສາກ່ອນເນາະ. ພາຍຫຼັງສຳເລັດການຄົ້ນຄວ້າບັນດາເອກະສານຊ້ອນທ້າຍແລ້ວ, ຈຶ່ງຈະໄດ້ສະເໜີມາຍັງສະພາແຫ່ງຊາດອີກຄັ້ງ ເພື່ອພິຈາລະນາຮັບຮອງເອົາເນາະ. ອັນນັ້ນແມ່ນບາງບັນຫາທີ່ສຳຄັນກ່ຽວກັບໂຄງການທາງລົດໄຟລາວ-ຫວຽດນາມ ທີ່ຂ້າພະເຈົ້າສະເໜີຕໍ່ບັນດາທ່ານສະມາຊິກສະພາໃນກອງປະຊຸມຄັ້ງປະຖົມມະລຶກນີ້ ເພື່ອຂໍໃຫ້ບັນດາທ່ານສະມາຊິກສະພາມີຄຳເຫັນ ແລ້ວກະພິຈາລະນາ ແລ້ວກະໃຫ້ການສະໜັບສະໜູນແກ່ໂຄງການດັ່ງກ່າວ ເພື່ອໃຫ້ລັດຖະບານສາມາດໄດ້ດຳເນີນການພັດທະນາໂຄງການດັ່ງກ່າວນີ້. ຂໍຂອບໃຈ. ຂອບໃຈນຳທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ທີ່ໄດ້ລາຍງານຂໍ້ມູນກ່ຽວກັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ຖືວ່າກໍເປັນທີ່ຈະແຈ້ງພໍຄວນເນາະ. ຊັ້ນຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານ ວິໄລວົງ ບຸດດາຄຳ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດຊຸດທີ 10 ຂຶ້ນປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານດັ່ງກ່າວ. ຂໍເຊີນໃຊ້ເວລາ 20 ນາທີ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນທ່ານນາຍົກລັດຖະມົນຕີທີ່ເຄົາລົບນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ບັນດາທ່ານແຂກທີ່ນັບຖື. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບອະນຸຍາດຈາກທ່ານປະທານກອງປະຊຸມ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນປະກອບຄຳເຫັນຕໍ່ບົດລາຍງານກ່ຽວກັບໂຄງການລົງທຶນກໍ່ສ້າງທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບກໍ່ສ້າງ ຄຸ້ມຄອງ ມອບໂອນ BOT ໂດຍສະເໜີໂດຍທ່ານຮອງນາຍົກລັດຖະມົນຕີຕໍ່ກອງປະຊຸມຜ່ານໄປນັ້ນ. ກ່ອນອື່ນໝົດ, ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ ແລະ ມີຄວາມພະຍາຍາມສູງໃນການພັດທະນາໂຄງລ່າງພື້ນຖານເສັ້ນທາງ ເພື່ອເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຢ່າງຕໍ່ເນື່ອງ ຕາມຍຸດທະສາດການຫັນປ່ຽນ ສປປ ລາວ ຈາກປະເທດບໍ່ມີທາງອອກທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ເຊິ່ງຜ່ານມາ, ອັນພົ້ນເດັ່ນ, ລັດຖະບານກໍໄດ້ສະເໜີສະພາແຫ່ງຊາດພິຈາລະນາຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ເພື່ອສ້າງເງື່ອນໄຂໃນການກໍ່ສ້າງເສັ້ນທາງ ແລະ ສ້ອມແປງເສັ້ນທາງສາຍຫຼັກໃນຂອບເຂດທົ່ວປະເທດ. ໄດ້ເຮັດໃຫ້ການແກ້ໄຂ ໄດ້ຮັບການແກ້ໄຂດີຂຶ້ນເທື່ອລະກ້າວ ແລະ ອັນພົ້ນເດັ່ນແມ່ນການກໍ່ສ້າງ ແລະ ນຳໃຊ້ທາງລົດໄຟລາວ-ຈີນ ແລະ ບັນດາຂົວຕ່າງໆຕາມລຳແມ່ນ້ຳຂອງ, ເຊິ່ງເຮັດໃຫ້ປະເທດລາວມີໃບໜ້າໃໝ່, ສາກົນຮັບຮູ້ເຖິງບົດບາດສຳຄັນຂອງ ສປປ ລາວ, ໂດຍສະເພາະການເຊື່ອມໂຍງກັບພາກພື້ນ ແລະ ສາກົນ, ສາມາດສ້າງລາຍຮັບເພີ່ມຂຶ້ນຈາກການຂົນສົ່ງໂດຍສານ, ຂົນສົ່ງສິນຄ້າ ແລະ ການທ່ອງທ່ຽວ. ເພື່ອສືບຕໍ່ໃຫ້ ສປປ ລາວ ເປັນປະເທດເຊື່ອມໂຍງເຊື່ອມຈອດທີ່ແທ້ຈິງ, ລັດຖະບານຈຶ່ງໄດ້ກຳນົດໂຄງການລົງທຶນກໍ່ສ້າງເສັ້ນທາງລົດໄຟແ ຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວຫວຽດນາມ ເປັນໂຄງການບຸລິມະສິດທີ່ນອນໃນເປົ້າໝາຍທີ 1 ຂອງແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີ ຄັ້ງທີ 10 2026-2030. ສຳລັບໂຄງການພັດທະນາເສັ້ນທາງລົດໄຟລາວຫວຽດນາມ ແຕ່ເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວຫວຽດນາມ ແມ່ນບໍລິສັດເອກະຊົນພາຍໃນເຮົາເປັນຜູ້ພັດທະນາໂຄງການ ໂດຍຮູບແບບກໍ່ສ້າງ, ຄຸ້ມຄອງ ແລະ ມອບໂອນ BOT. ການກໍ່ສ້າງໂຄງການດັ່ງກ່າວນີ້ ເປັນການເຊື່ອມໂຍງເຊື່ອມຈອດກັບ ສສ ຫວຽດນາມ ທີ່ເປັນເພື່ອນມິດຍຸດທະສາດ ເພື່ອເປັນການເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນການຮ່ວມມືສອງປະເທດ, ອຳນວຍຄວາມສະດວກການຂົນສົ່ງ ແລະ ອື່ນໆ, ເຊິ່ງຊ່ວຍໃຫ້ປະເທດລາວຈະມີເສັ້ນທາງອອກສູ່ທະເລທີ່ໃກ້ທີ່ສຸດ ຜ່ານທ່າເຮືອຫວຸງອາງ. ເປັນການເປີດປະຕູການຄ້າສູ່ຕະຫຼາດໂລກ. ທາງລົດໄຟລາວຫວຽດນາມ ບໍ່ແມ່ນພຽງແຕ່ເສັ້ນທາງຄົມມະນາຄົມເທົ່ານັ້ນ, ແຕ່ແມ່ນເສັ້ນເລືອດໃຫຍ່ທາງເສດຖະກິດທີ່ຈະຍົກລະດັບຖານະ ສປປ ລາວ ໃນເວທີສາກົນ. ໃນນາມຄະນະປະຈຳສະພາແຫ່ງຊາດຊຸດທີ 10 ແມ່ນເຫັນດີຮັບຮອງເອົາດ້ານຫຼັກການແບບມີເງື່ອນໄຂ, ໂດຍໃຫ້ລັດຖະບານເຈລະຈາ ແລະ ເຊັນສັນຍາສຳປະທານໂຄງການ ແລະ ພາຍຫຼັງເຊັນສັນຍາແລ້ວ ຕ້ອງຮ່າງເອກະສານຊ້ອນທ້າຍ 29 ສະບັບໃຫ້ສຳເລັດພາຍໃນ 6 ເດືອນ. ເຖິງຢ່າງໃດກໍຕາມ, ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ກໍຄືການເກັບລາຍຮັບລັດຖະບານ, ຄະນະປະຈຳສະພາແຫ່ງຊາດສະເໜີບາງຄຳເຫັນດັ່ງນີ້. ໜຶ່ງ, ໃຫ້ລັດຖະບານຊີ້ນຳຄະນະເຈລະຈາ ຫຼື ຄະນະຮັບຜິດຊອບໂຄງການ ກວດກາຄືນຮ່າງສັນຍາສຳປະທານໃຫ້ລະອຽດຮັດກຸມ, ບໍ່ໃຫ້ລັດພວກເຮົາເສຍປຽບຄ້າຍຄືກັບໂຄງການອື່ນ ແລະ ໃຫ້ຖືເອົາພາສາລາວເປັນຫຼັກ. ພ້ອມທັງສະເໜີໃຫ້ລັດຖະບານແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເອກະສານຊ້ອນທ້າຍ 29 ສະບັບ ໃຫ້ມີຄວາມຊັດເຈນ, ຮັດກຸມ ແລະ ສະເໜີໃຫ້ມີການປຶກສາຫາລືດ້ານກົດໝາຍ ເບື້ອງລັດຖະບານ ໃນການຕີຄວາມໝາຍເນື້ອໃນຮ່າງສັນຍາ ແລະ ເນື້ອໃນເອກະສານທີ່ຕິດພັນກັບສັນຍາສຳປະທານ ເພື່ອຮັບປະກັນເນື້ອໃນໃຫ້ມີຄວາມລະອຽດ, ຈະແຈ້ງ, ຮັດກຸມ ແລະ ສຳເລັດຕາມເວລາທີ່ກຳນົດ. ສອງ, ໃຫ້ລັດຖະບານເອົາໃຈໃສ່ຕໍ່ບັນຫາການຊົດເຊີຍຜົນກະທົບໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ, ໂດຍຕ້ອງມີການສຶກສາ, ເກັບກຳ ແລະ ປະເມີນຜົນກະທົບໃຫ້ລະອຽດ, ຮອບຄອບ ແລະ ຄົບຖ້ວນຕໍ່ຜົນກະທົບດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ ເປັນຕົ້ນ ເນື້ອທີ່ດິນ, ສິ່ງປຸກສ້າງ, ຜົນລະປູກທີ່ນອນໃນແລວທາງລົດໄຟ, ເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກນອກແລວທາງລົດໄຟ ແຕ່ມີຜົນກະທົບຈາກການກໍ່ສ້າງ, ການແກ້ໄຂເນື້ອທີ່ດິນເຫຼືອນ້ອຍທີ່ເຈົ້າຂອງດິນບໍ່ສາມາດນຳໃຊ້ໄດ້, ດິນບໍ່ມີທາງເຂົ້າອອກ. ພ້ອມນັ້ນ, ລາຄາຫົວໜ່ວຍຊົດເຊີຍຕ້ອງກຳນົດໃຫ້ລະອຽດ ແລະ ສົມເຫດສົມຜົນ, ບໍ່ໃຫ້ຜູ້ຖືກກະທົບອັບປະໂຫຍດ ແລະ ບໍ່ໃຫ້ລາຄາຫົວໜ່ວຍຫຼຸດໂຕນຫຼາຍກັບລາຄາຫົວໜ່ວຍທ້ອງຕະຫຼາດ, ໃຫ້ສຳເລັດຄ່າຊົດເຊີຍກ່ອນການຈັດຕັ້ງປະຕິບັດໂຄງການກໍ່ສ້າງ. ສາມ, ສຳລັບທາງເຂົ້າອອກສະຖານີຂົນສົ່ງໂດຍສານ ແລະ ສິນຄ້າ ຕ້ອງໄດ້ສຶກສາສຳຫຼວດອອກແບບ, ກໍ່ສ້າງ ແລະ ຊົດເຊີຍໃຫ້ສຳເລັດກ່ອນ, ແລ້ວກ່ອນຈຶ່ງໃຫ້ຈັດຕັ້ງປະຕິບັດ. ພ້ອມນັ້ນ, ສະເໜີໃຫ້ຄົ້ນຄວ້າກ່ຽວກັບຈຸດຖິ້ມສິ່ງເສດເຫຼືອອອກຈາກເຂດກໍ່ສ້າງ ຫຼື ອຸມົງ ໃສ່ດິນເປົ່າວ່າງ ຫຼື ດິນປະຊາຊົນ ຕ້ອງໄດ້ຮັບການຍິນຍອມຈາກເຈົ້າຂອງດິນ, ພ້ອມທັງເຮັດບົດບັນທຶກສອງຝ່າຍທີ່ມີພາກລັດເປັນພະຍານຮັບຮູ້ນຳ. ສີ່, ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດກາການເຂົ້າອອກວັດສະດຸອຸປະກອນ ແລະ ພາຫະນະກົນຈັກທີ່ນຳເຂົ້າຊົ່ວຄາວ ແລະ ສິນຄ້າອື່ນໆຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດ ແລະ ເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກ ແລ້ວນຳໄປໃຊ້ໃນເປົ້າໝາຍອື່ນຢ່າງບໍ່ຖືກຕ້ອງ. ພາຍຫຼັງການກໍ່ສ້າງສຳເລັດ, ຈະຕ້ອງປະຕິບັດຕາມກົດໝາຍ ແລະ ລະບຽບການກ່ຽວຂ້ອງຢ່າງເຂັ້ມງວດ, ໂດຍກຳນົດໃຫ້ເປັນພັນທະຂອງຜູ້ໄດ້ຮັບສຳປະທານຮັບຜິດຊອບໂດຍກົງ ແລະ ກຳນົດເປັນໜ້າທີ່ຂອງຜູ້ຕາງໜ້າລັດຖະບານ, ຫົວໜ້າໂຄງການຕິດຕາມກວດກາຢ່າງເຂັ້ມງວດ. ຫ້າ, ໃຫ້ລັດຖະບານຄົ້ນຄວ້າພິຈາລະນາແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການ ໃນການຄຸ້ມຄອງ, ຕິດຕາມ, ກວດກາໃນໄລຍະກໍ່ສ້າງ, ພ້ອມທັງມີກົນໄກປະສານງານພາຍໃນຂະແໜງການດຽວກັນ ຫຼື ຂະແໜງການກ່ຽວຂ້ອງ ລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງບໍ່ໃຫ້ຖິ້ມຄວາມຮັບຜິດຊອບເຊິ່ງກັນແລະກັນ. ຫົກ, ເນື່ອງຈາກໂຄງການເສັ້ນທາງລົດໄຟເປັນໂຄງການຂະໜາດໃຫຍ່ ແລະ ມີລັກສະນະຍຸດທະສາດໃນການຄົ້ນຄວ້າເນື້ອໃນຮ່າງສັນຍານັ້ນ, ນອກຈາກກະຊວງກ່ຽວຂ້ອງແລ້ວ, ຄວນມີຫຼາຍພາກສ່ວນເຂົ້າຮ່ວມແຕ່ຫົວທີ ເປັນຕົ້ນ ກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ, ອົງການກວດສອບແຫ່ງລັດ, ອົງການກວດກາແຫ່ງລັດ, ອົງການໄອຍະການປະຊາຊົນສູງສຸດ. ພ້ອມນັ້ນ, ຕ້ອງໄດ້ກຳນົດເອົາໂຄງການນີ້ເປັນໂຄງການເປົ້າໝາຍຕິດຕາມກວດກາ ເລີ່ມແຕ່ຫົວທີ ຕາມດຳລັດ 01 ລບ ລົງວັນທີ 6 ມັງກອນ 2021 ເພື່ອຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ກວດສອບໄດ້. ເຈັດ, ສະເໜີໃຫ້ລັດຖະບານຄົ້ນຄວ້ານະໂຍບາຍແຮງງານ ເພື່ອດຶງດູດແຮງງານລາວເຂົ້າໃນການຮັບໃຊ້ໂຄງການກໍ່ສ້າງລົດໄຟດັ່ງກ່າວ ເພື່ອຫຼຸດຜ່ອນແຮງງານລາວໄປອອກແຮງງານຢູ່ຕ່າງປະເທດ. ບັນດາທ່ານທີ່ນັບຖື, ທັງໝົດທີ່ໄດ້ສະເໜີມາຂ້າງເທິງນີ້ ແມ່ນບາງຂໍ້ສັງເກດ, ທັດສະນະ ແລະ ຂໍ້ສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10 ຕໍ່ບົດລາຍງານຂອງລັດຖະບານ ກ່ຽວກັບໂຄງການກໍ່ສ້າງເສັ້ນທາງລົດໄຟ ແຕ່ເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວຫວຽດນາມ ດ້ວຍຮູບແບບກໍ່ສ້າງ, ຄຸ້ມຄອງ ແລະ ມອບໂອນ BOT ເພື່ອເປັນພື້ນຖານໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດ ທີ່ເຂົ້າຮ່ວມໃນກອງປະຊຸມຄັ້ງນີ້ ຈົ່ງໄດ້ຄົ້ນຄວ້າປະກອບຄຳເຫັນ ເພື່ອຄວາມເປັນເອກະພາບສູງໃນການຈັດຕັ້ງປະຕິບັດໂຄງການກໍ່ສ້າງທາງລົດໄຟໃນຕໍ່ໜ້າ. ຂໍຂອບໃຈ. ຂໍສະແດງຄວາມຂອບໃຈທາງທ່ານ ວິໄລວົງ ບຸດດາຄຳ ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານ. ບັນດາທ່ານທີ່ນັບຖື, ຕໍ່ໄປເພື່ອເຮັດໃຫ້ການປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດມີຈຸດສຸມ, ຂ້າພະເຈົ້າຂໍເຈາະຈິ້ມບາງບັນຫາຕື່ມດັ່ງນີ້. ທີ່ຜ່ານໄປເມື່ອກີ້ນີ້ ພວກເຮົາກໍໄດ້ຟັງການລາຍງານຂອງທ່ານຮອງນາຍົກລັດຖະມົນຕີ ທີ່ໄດ້ຕາງໜ້າໃຫ້ລັດຖະບານລາຍງານກ່ຽວກັບໂຄງການລົງທຶນກໍ່ສ້າງທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວຫວຽດນາມ ດ້ວຍຮູບແບບ BOT ເຊິ່ງເປັນໂຄງການສຳຄັນ ຈະເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຂອງປະເທດເຮົາ, ພ້ອມທັງຈະສົ່ງຜົນປະໂຫຍດອັນດີຕໍ່ການພັດທະນາຂອງປະເທດເຮົາໃນຕໍ່ໜ້າ, ທັງຈະຊ່ວຍຊຸກຍູ້ໃຫ້ມີການຈ້າງງານແຮງງານລາວຫຼາຍຂຶ້ນ. ເມື່ອໂຄງການສ້າງສຳເລັດແລ້ວ ກໍຈະສາມາດສ້າງລາຍຮັບຈາກການຂົນສົ່ງໂດຍສານ ແລະ ສິນຄ້າໄດ້ຈຳນວນເພີ່ມຂຶ້ນ. ດັ່ງນັ້ນ, ເພື່ອເປັນຂໍ້ມູນໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ໄດ້ປະກອບຄຳເຫັນຕໍ່ໂຄງການດັ່ງກ່າວຢ່າງມີຈຸດສຸມສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາໃນໄລຍະໃໝ່, ຂ້າພະເຈົ້າຂໍສະເໜີບາງຄຳເຈາະຈິ້ມດັ່ງນີ້. ໜຶ່ງ, ໂຄງການລົງທຶນກໍ່ສ້າງເສັ້ນທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວຫວຽດນາມ ເປັນໂຄງການຂອງພາກເອກະຊົນລາວລົງທຶນແບບ BOT. ເພາະສະນັ້ນ, ຜົນປະໂຫຍດທາງດ້ານເສດຖະກິດທີ່ພວກເຮົາຈະໄດ້ຮັບຕາມການຄາດຄະເນຂອງລັດຖະບານແມ່ນສອດຄ່ອງແລ້ວບໍ່? ຈະເປັນການສະໜັບສະໜູນການພັດທະນາທ້ອງຖິ່ນຄືແນວໃດ? ສອງ, ເນື້ອໃນຮ່າງສັນຍາສຳປະທານປະກອບມີ 12 ມາດຕາ, ເຊິ່ງໄດ້ກຳນົດເອົາພຽງແຕ່ດ້ານຫຼັກການສຳຄັນໃນກອບກວ້າງໆ. ບັນດາທ່ານເຫັນວ່າຄົບຖ້ວນແລ້ວບໍ່? ຫຼືຈະຄວນກຳນົດເນື້ອໃນອັນໃດເພີ່ມຕື່ມ ເພື່ອເຮັດໃຫ້ມີຄວາມຈະແຈ້ງ, ຊັດເຈນ, ຮັດກຸມ ແລະ ບໍ່ເປັນຊ່ອງວ່າງໃນການຈັດຕັ້ງປະຕິບັດ? ສາມ, ເພື່ອເຮັດໃຫ້ວຽກ ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ທີ່ສະພາແຫ່ງຊາດນະຄອນຫຼວງວຽງຈັນ. ເຈົ້າ, ເຊິ່ງໃນພາກເຊົ້າຂອງມື້ນີ້ ທາງໂທລະພາບແຫ່ງຊາດລາວຂອງເຮົາກໍໄດ້ທຳການຖ່າຍທອດສົດໃຫ້ບັນດາທ່ານນັ້ນໄດ້ຮັບຊົມ ເຊິ່ງການຮ່ວມກອງປະຊຸມກໍຄືວາລະກອງປະຊຸມໃນພາກເຊົ້ານີ້ ເຈົ້າ ໂດຍການເປັນປະທານຂອງທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ເຊິ່ງໃນພາກເຊົ້ານີ້ກໍໄດ້ຮັບຟັງການລາຍງານກ່ຽວກັບການພິຈາລະນາວຽກງານໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ, ເຊິ່ງທາງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ກໍໄດ້ຂຶ້ນລາຍງານກ່ຽວກັບສະພາບລວມຂອງໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ທີ່ເປັນໂຄງການເຊື່ອມໂຍງເຊື່ອມຈອດປະເທດ ທີ່ນອນຢູ່ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃນໄລຍະປີ 2026 ຫາປີ 2030 ເຊິ່ງເປັນໂຄງການທີ່ລັດຖະບານລາວ ແລະ ລັດຖະບານຫວຽດນາມ ໄດ້ໃຫ້ການສະໜັບສະໜູນ ແລະ ບັນຈຸໃຫ້ເປັນໂຄງການບຸລິມະສິດຂອງກອງປະຊຸມຮ່ວມມືທະວີພາຄີລະຫວ່າງລັດຖະບານລາວ ແລະ ລັດຖະບານຫວຽດນາມ ນັບແຕ່ປີ 2021 ເປັນຕົ້ນມາ. ເຈົ້າ ແລະ ຖັດຈາກນັ້ນ ທ່ານ ວິໄລວົງ ບຸດດາຄຳ ຮອງປະທານສະພາແຫ່ງຊາດ ກໍໄດ້ຂຶ້ນຜ່ານບົດປະກອບຄຳເຫັນຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານກ່ຽວກັບການພິຈາລະນາຮັບຮອງດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟ ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູ່ຍ່າຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT. ເຈົ້າ, ເຊິ່ງໃນປັດຈຸບັນນີ້ຢູ່ດ້ານໃນຫ້ອງປະຊຸມກໍຄືທາງຄະນະປະທານ, ໂດຍສະເພາະຄືປະທານກອງປະຊຸມ ທ່ານນາງ ສູນທອນ ໄຊຍະຈັກ ກໍໄດ້ມີຄຳຖາມເຈາະຈີ້ມ ແລະ ໃຫ້ທິດຊີ້ນຳໃນການຄົ້ນຄວ້າປະກອບຄຳຄິດເຫັນຕໍ່ກັບບົດລາຍງານດັ່ງກ່າວ, ເຊິ່ງຈະເປີດໂອກາດໃຫ້ກັບສະມາຊິກສະພາແຕ່ລະເຂດເລືອກຕັ້ງນັ້ນໄດ້ປະກອບຄຳຄິດເຫັນຕໍ່ກັບບົດລາຍງານດັ່ງກ່າວ ເພື່ອໃຫ້ມີຄວາມສົມບູນທີ່ສຸດ. ແລະ ທ່ານຜູ້ຊົມທີ່ເຄົາລົບ, ໃນພາກເຊົ້າຂອງມື້ນີ້ ວາລະຂອງການຖ່າຍທອດສົດຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ ແລະ ຢ່າລືມໃນພາກບ່າຍມື້ນີ້ ທາງໂທລະພາບແຫ່ງຊາດລາວຂອງພວກເຮົາຈະຖ່າຍທອດສົດໃຫ້ທ່ານນັ້ນໄດ້ຮັບຊົມກັນຕື່ມອີກ ກໍຄືວາລະຂອງການພິຈາລະນາຮັບຮອງເອົາວຽກງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ, ເຊິ່ງຈະໄດ້ຮັບຟັງບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາການເຄື່ອນໄຫວວຽກງານ 5 ປີ ປີ 2026 ຫາ 2030 ຂອງສະພາປະຊາຊົນສູງສຸດ ແລະ ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2026 ຫາ 2030 ຂອງອົງການໄອຍະການສານປະຊາຊົນສູງສຸດ ຕໍ່ກອງປະຊຸມໃນພາກບ່າຍຂອງມື້ນີ້. ເຈົ້າ ແລະ ກໍຕ້ອງຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນການຖ່າຍທອດສົດໃນຄັ້ງນີ້, ນັ້ນກໍຄືກົມສື່ສານຮັບໃຊ້ການນຳ ທີ່ສະໜອງສັນຍານລະບົບສາຍໃຍແກ້ວເຂົ້າໃນການຖ່າຍທອດສົດໃນຄັ້ງນີ້. ເຈົ້າ, ຝາກໄວ້ທຸກທ່ານທີ່ຕິດຕາມຮັບຊົມການຖ່າຍທອດສົດຢູ່ໃນປັດຈຸບັນນີ້ ຫຼື ຢາກຈະປະກອບຄຳຄິດເຫັນຕໍ່ກັບວາລະຂອງການດຳເນີນກອງປະຊຸມ, ທຸກທ່ານສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າໃນໂມງລັດຖະການ ຫຼື ຈະສົ່ງຄຳຄິດເຫັນຂອງທ່ານມາທີ່ອີເມວ nanlao.156@gmail.com ຫຼື ທຸກທ່ານສາມາດຕິດຕາມຮັບຊົມ, ຮັບຮູ້ຂໍ້ມູນຂ່າວສານ ວາລະຂອງການດຳເນີນກອງປະຊຸມໄດ້ທີ່ແອັບລາວນາ, ເຊິ່ງຈະບັນຈຸຂໍ້ມູນຂ່າວສານກ່ຽວກັບວຽກງານຂອງສະພາແຫ່ງຊາດໄວ້ໃຫ້ທຸກທ່ານນັ້ນໄດ້ຮັບຊົມກັນ. ອີກຊ່ອງທາງໜຶ່ງທີ່ທຸກທ່ານສາມາດຕິດຕາມຮັບຊົມກັບວາລະຂອງການດຳເນີນກອງປະຊຸມ ແລະ ການປະກອບຄຳຄິດເຫັນຕໍ່ບົດລາຍງານຕ່າງໆໄດ້ທີ່ລາຍການພິເສດສະພາແຫ່ງຊາດ ຈາກທາງໂທລະພາບແຫ່ງຊາດລາວຊ່ອງ 1 ອອກອາກາດແຕ່ວັນຈັນເຖິງວັນເສົາ, ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ເຈົ້າ ແລະ ມາຮອດນີ້ ຂ້າພະເຈົ້າ ສຸລິນທາ ສຸດຕິທຳ ພ້ອມດ້ວຍ ເພັດອຸດົມ ສຸຄັນໂທ ຂໍລາທ່ານຜູ້ຊົມໄປກ່ອນ. ຂໍໃຫ້ທຸກທ່ານໄປຮັບຊົມລາຍການປົກກະຕິຈາກທາງສະຖານີໂທລະພາບແຫ່ງຊາດລາວ. ສຳລັບຕອນນີ້ ຂ້າພະເຈົ້າທັງສອງຄົນຂໍລາໄປກ່ອນ. ສະບາຍດີ. ສະບາຍດີ.